ອງບັນຊາການປ້ອງກັນຄວາມສະຫງົບແຂວງຄຳມ່ວນ ຈັດກອງປະຊຸມສະຫຼຸບການຈັດຕັ້ງປະຕິບັດວຽກງານວິຊາສະເພາະກອງພັນປ້ອງກັນເຄື່ອນທີ່ປະຈຳປີ 2024 ແລະ ວາງແຜນຈຸດສຸມປີ 2025. ກອງປະຊຸມດັ່ງກ່າວໄດ້ຈັດຂຶ້ນໃນວັນທີ 19 ມີນາ 2025 ໂດຍການເປັນປະທານຂອງພັນໂທ ແກ້ວມະນີ ຈິດຕະນະພັນ ຫົວໜ້າກອງພັນປ້ອງກັນເຄື່ອນທີ່ ປ້ອງກັນຄວາມສະຫງົບແຂວງຄຳມ່ວນ, ເຂົ້າຮ່ວມໂດຍພັນເອກ ຈັນໄຊ ນັນທະວົງ ຮອງຫົວໜ້າກອງບັນຊາການປ້ອງກັນຄວາມສະຫງົບແຂວງຄຳມ່ວນ, ມີບັນດາຄະນະກອງພັນປ້ອງກັນເຄື່ອນທີ່, ບັນດາຫ້ອງອ້ອມຂ້າງ, ຄະນະກອງຮ້ອຍ ແລະ ພະນັກງານຫຼັກແຫຼ່ງ, ນາຍບ້ານ ແລະ ພົນຕຳຫຼວດພາຍໃນເຂົ້າຮ່ວມ. ພັນໂທ ສະຫວ່າງ ແສງອະລຸນ ຮອງຫົວໜ້າກອງພັນປ້ອງກັນເຄື່ອນທີ່ ປ້ອງກັນຄວາມສະຫງົບແຂວງຄຳມ່ວນ ໄດ້ຂຶ້ນຜ່ານຮ່າງບົດສະຫຼຸບການຈັດຕັ້ງປະຕິບັດວຽກງານປ້ອງກັນເຄື່ອນທີ່ປະຈຳປີ 2024 ໃນ 1 ປີຜ່ານມາ, ນາຍ ແລະ ພົນຕຳຫຼວດພາຍໃນກອງພັນປ້ອງກັນເຄື່ອນທີ່ ໄດ້ເອົາໃຈໃສ່ອອກແຮງເຄື່ອນໄຫວ ແກ້ໄຂວຽກງານວິຊາສະເພາະຕາມບົດບາດ, ຂອບເຂດສິດ, ໜ້າທີ່ຄວາມຮັບຜິດຊອບ, ຕິດຕາມກວດກາ, ປ້ອງກັນເວນຍາມ ຢູ່ບັນດາຈຸດສຳນັກງານ, ອົງການສຳຄັນຕ່າງໆ ແລະ ປະຈຳການກຽມພ້ອມສູ້ຮົບ, ສາມາດຕ້ານ ແລະ ສະກັດກັ້ນ, ແກ້ໄຂໄດ້ທັນສະພາບການ, ເຊິ່ງສະແດງອອກໃນຊຸມປີຜ່ານມາ ໄດ້ລົງເຄື່ອນໄຫວປ້ອງກັນກອງປະຊຸມສຸດຍອດອາຊຽນຄັ້ງທີ 44-45 ໄດ້ໜຶ່ງຄັ້ງ, ປ້ອງກັນຂະບວນລົດການນຳຂັ້ນສູງ, ແຂກພາຍໃນ ແລະ ຕ່າງປະເທດທີ່ມາເຄື່ອນໄຫວເຮັດວຽກຢູ່ແຂວງໄດ້ 27 ຄັ້ງ, ກວດກາທາດແຕກ, ທາດລະເບີດຢູ່ຫ້ອງປະຊຸມ ແລະ ສະຖານທີ່ສຳຄັນຕ່າງໆໄດ້ແປດຄັ້ງ, ເຂົ້າຮ່ວມມ້າງແກ້ງຄໍເຊັນເຕີ ນຳກົມຕຳຫຼວດເສດຖະກິດ ແລະ ຫ້ອງຕຳຫຼວດ ຈັບກຸ່ມແກ້ງຄໍເຊັນເຕີໄດ້ສອງຄັ້ງ, ປ້ອງກັນເຄື່ອນຍ້າຍນັກໂທດຜູ້ຖືກຫາໄປນະຄອນຫຼວງວຽງຈັນ ແລະ ຄຸກພາກໃຕ້ສາມຄັ້ງ, ປ້ອງກັນຮ້ານຄຳ ແລະ ຕະຫຼາດໄດ້ເຈັດຈຸດ, ຝຶກຊ້ອມຫັດແອບວຽກງານສະຫຼາຍການປະທ້ວງກໍ່ຈະລາຈົນໄດ້ໜຶ່ງຄັ້ງ, ປ້ອງກັນກອງປະຊຸມສຳຄັນຕ່າງໆພາຍໃນແຂວງໄດ້ຫ້າຄັ້ງ, ປ້ອງກັນສາຂາທະນາຄານ ແລະ ຮ້ານຄຳໄດ້ສີ່ຈຸດ, ປ້ອງກັນສະຖານທີ່ບ່ອນແຂກການນຳເຄື່ອນໄຫວວຽກງານຕ່າງໆໄດ້ສີ່ຄັ້ງ, ປ້ອງກັນຂະບວນການໃນວັນສຳຄັນຕ່າງໆໄດ້ເກົ້າຄັ້ງ, ໄດ້ຝຶກຊ້ອມວຽກງານກຽດຕິຍົດ ແລະ ວຽກງານສາຍກວດໄດ້ສີ່ຄັ້ງ, ຈັດກຳລັງກອງກຽດຕິຍົດໄປວາງກະຕ່າດອກໄມ້ໃນວັນສຳຄັນຕ່າງໆຂອງພັກຂອງຊາດໄດ້ເຈັດຄັ້ງ, ໄປຮັບໃຊ້ງານຊາປະນະກິດສົບສົງການຂອງອະດີດນາຍຕຳຫຼວດທີ່ເສຍຊີວິດໄດ້ 16 ຄັ້ງ, ອອກເຄື່ອນໄຫວກວດກາລາດຕະເວນຕາມຂອບເຂດເທດສະບານເມືອງທ່າແຂກໄດ້ 130 ຄັ້ງ, ກັກລົດດັດແປງສະພາບເຕັກນິກ ທໍ່ດັງຈາກນ້ອຍໄດ້ 77 ຄັນ, ພ້ອມແກ້ໄຂສຶກສາອົບຮົມຜູ້ຂັບຂີ່ຕາມລະບຽບການ, ໄດ້ກັກໂຕຜູ້ຂັບຂີ່ພາຫະນະທີ່ມີຢາເສບຕິດໄວ້ໃນຄອບຄອງໄດ້ສອງຄັ້ງ, ກັກຜູ້ຖືກຫາໄດ້ສອງຄົນ ພ້ອມຂອງກາງຢາບ້າ 20 ເມັດ ແລະ ຢາໄອສ໌ສອງຖົງນ້ອຍ, ມອບໃຫ້ຫ້ອງຕຳຫຼວດເປັນຜູ້ດຳເນີນຄະດີຕາມລະບຽບກົດໝາຍ, ປ້ອງກັນເວນຍາມເຮືອນພັກການນຳ, ທະນາຄານ, ຈຸດຕັ້ງສຳຄັນຕ່າງໆຂອງແຂວງໄດ້ 13 ຈຸດ, ປ້ອງກັນເອົາເງິນເຂົ້າຕູ້ເອທີເອັມ, ແປງຕູ້ເອທີເອັມ ແລະ ເຄື່ອນຍ້າຍວັດຖຸທີ່ມີຄ່າພາຍໃນ ແລະ ຕ່າງແຂວງໄດ້ 749 ຄັ້ງ, ປ້ອງກັນກອງປະຊຸມ, ປ້ອງກັນວັນສຳຄັນຂອງພັກຂອງຊາດ ແລະ ງານບຸນປະເພນີໄດ້ 20 ຄັ້ງ, ປ້ອງກັນແຂກພາຍໃນ ແລະ ຕ່າງປະເທດທີ່ມາພັກເຊົາຢູ່ໂຮງແຮມໄດ້ 14 ຄັ້ງ. ຈາກນັ້ນກອງປະຊຸມກໍຍັງໄດ້ຜັດປ່ຽນກັນຂຶ້ນປະກອບຄຳຄິດຄຳເຫັນໃສ່ຮ່າງບົດສະຫຼຸບ ແລະ ທິດທາງແຜນການ, ຍົກໃຫ້ເຫັນດ້ານດີ, ຜົນງານ ແລະ ດ້ານອ່ອນຂໍ້ຄົງຄ້າງ ເພື່ອພ້ອມກັນປັບປຸງແກ້ໄຂໃນຕໍ່ໜ້າ.